ເອົາໄປປະຍຸກໃຊ້ຢູ່ໃນບິສເນັສຂອງເຮົາເອງ. ສະບາຍດີເນາະ ຈາກ ສປປ ລາວ ແຂວງສະຫວັນນະເຂດ. ປັດຈຸບັນນີ້ເຮັດຮ້ານອາຫານຄາເຟ ເປັນແບຣນຂອງໝີ່ໂມງຄາເຟ. ມາຮຽນຄອດເປັນສາຍຈັງອັບເນາະ ເພື່ອໄປພັດທະນາ ແລະ ໄປປັບໃຊ້. ຮຽນແລ້ວເຮົາໄດ້ອັດແໜ້ນຄວາມຮູ້ເຂົ້າຫຼາຍ ເພາະວ່າອາຈານເພິ່ນໄດ້ສອນຕົວຈິງ ແລະ ເພິ່ນກໍມີປະສົບການມາເລົ່າສູ່ຟັງ. ຫຼັງຈາກນັ້ນເຮົາກໍຊິເອົາໄປປະຍຸກໃຊ້ຢູ່ໃນບິສເນັສຂອງເຮົາເອງເນາະ ເພື່ອຂະຫຍາຍໃຫ້ໄດ້ຫຼາຍສາຂາທີ່ສຸດ ໃຫ້ຄົນຮູ້ໄດ້ຫຼາຍເນາະ. ຊ່ວງເປີດໂອກາດໃຫ້ເຮົາໄດ້ຖາມ ເພື່ອຊິໃຫ້ມັນຖືກຕ້ອງກັບທຸລະກິດເຮົາ ເພາະວ່າເພິ່ນສອນມາ ເພິ່ນກໍຢາກໃຫ້ເຮົາຮູ້ວ່າທຸລະກິດແຕ່ລະທຸລະກິດມັນຕ້ອງຜ່ານຫຍັງແດ່ມາເນາະ. ທີໜຶ່ງຄືເຮົາກໍຕ້ອງໄດ້ກັບໄປທົບທວນຄືນ ເພື່ອໄປນຳໃຊ້ຢູ່ບ້ານເຮົານະ. ຢາກຝາກໄວ້ທາງ ສປປ ລາວ ທີ່ວ່າມີທຸລະກິດຂອງຕົວເອງແລ້ວ ແຕ່ວ່າຢາກຕໍ່ຍອດນຳສະເໜີ ຄືຢາກໃຫ້ມາຮຽນຕົວນີ້ເນາະ ເພາະວ່າຈະໄດ້ເຂົ້າໃຈທາງຫຼັງບ້ານວ່າເພິ່ນຕ້ອງເຮັດຫຍັງແດ່ ກ່ອນຊິໄດ້ແຟຣນໄຊສ໌ທີ່ວ່າສົມບູນ ແລະກະແຂງແກ່ງເນາະ.